ວ່ານີ້ຂຸດເອົາໄດ໋ນີ້ເນາະ ນີ້ ໂດຍ ຂຸດແລ້ວສັບເອົານີ້ ມີແຕ່ໂຕຂຸດໆແຫຼະ. ໂອ້ ພີ່ນ້ອງເອີຍ ເບິ່ງ ໃຫຍ່ແຮງອີ່ຫຼີນີ້. ເທ່ຈອນ ຫິ້ວເຂົ້າຈົນເຂົາລົ້ມ. ມາໄປອັນນ່ະ ມາໃສ່ຕົວກັນກີ້. ເອົາ ໂຕແລ້ວບໍ່ເຫັນລະວ່າວ. ຄິ້ວຫາຍໄປໃສ? ຄິ້ວມັນຄືເປັນແນວນີ້? ໂອ້ຍ ທ້ອງຟ້າຄືມາລາຍອຸຍຖ້ວຍຢູ່ແທ້ນີ້ເນາະ. ກໍຄືຢູ່ບ້ານເຮົານີ້ເພິ່ນຮ້ອງວ່າເຫັດປວກອອກໄດ໋ແບບນີ້ພີ່ນ້ອງເອີຍ. ບວກກັບແດດຮ້ອນເອົ້າເນາະ. ເອົາ ມື້ນີ້ພັດຕ່າວມາຢູ່ທີ່ໜ້າບ້ານຂອງທາງນ້ອງມາຍ ແລະກະນ້ອງທາຍເດີພີ່ນ້ອງເດີເນາະ. ຈັກໂມງແລ້ວກະຕອນນີ້ເບິ່ງກ່ອນ. ບ່າຍໂມງເຄິ່ງນັ້ນລະພີ່ນ້ອງເນາະ ແຕ່ວ່າກະແດດຮ້ອນເອົ້າ ແສບບີບີ. ປ້າ ຢ້ານບໍ່ລອດດອກພີ່ນ້ອງເອີຍ ຟ້າຝົນນີ້ຢ້ານຕົກລົງມາອີກແນ່ນອນເລີຍເນາະ. ເຮືອນນ້ອງເພິ່ນນີ້ມີກົກໝາກມ່ວງກະສໍໄດ໋ພີ່ນ້ອງເອີຍເນາະ. ມ່ວງກະສໍກະຫຼົ່ນສຸກ ແຊບຊ້ຳຊ່ວງນີ້ກະພີ່ນ້ອງເອີຍເນາະ. ມື້ວານນີ້ໄດ້ຊິມຢູ່ເຮືອນທາງນ້ອງສອນປະມານສາມສີ່ໝາກນີ້ແຫຼະ ຈັດເຂົ້າໄປອີກ ຄໍໄອເຂົ້າມາອີກບາດນີ້ພີ່ນ້ອງ ກຳລັງຊິເຊົາ ປ່ຽນສຽງເລີຍບາດນີ້ເນາະ ໃຊ້ປານລະບົບພາວເວີມິກເຊີເລີຍ ສຽງຄົນລະຢ່າງເລີຍເນາະ. ເອົາ ມາເບິ່ງນຳກັນເນາະ ສອງເອື້ອຍນ້ອງ. ມື້ນີ້ກະທາງພີ່ນ້ອງ FC ເຮົາເນາະ ຝາກຖາມມາເນາະ ຕັ້ງແຕ່ມື້ວານມື້ກ່ອນພຸ້ນແຫຼະພີ່ນ້ອງເນາະ. ມື້ນີ້ກະເຂົ້າມາເນາະ ເພາະວ່າສ່ວນຫຼາຍນີ້ເຂົ້າມານີ້ຢ້ານນ້ອງເພິ່ນບໍ່ຢູ່ພີ່ນ້ອງເອີຍເນາະ ເພາະວ່າເຮົາເຄີຍເຂົ້າມາໄດ້ລອບສອງລອບແລ້ວບໍ່ຄ່ອຍພົບເຈີ ກໍເລີຍມື້ນີ້ກໍລອງມາສ່ຽງເບິ່ງ ແຕ່ວ່າກໍພົບເຈີຢູ່ບ້ານຢູ່ມື້ນີ້ພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ເປີດພາບເປີດມຸມກ້ອງມາຢູ່ເຂດຂອງທາງນ້ອງມາຍ ແລະກະນ້ອງທາຍເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ເປັນອີກແບບອີກຄອບຄົວໜຶ່ງເນາະ ສຳລັບທາງເປັນບ້ານເຮືອນຊານລານຊ່ອງ ອາດຈະເປັນຊົງຈົວ ແຕ່ວ່າຕໍ່ຄອນອອກມາປະມານນີ້ເນາະພີ່ນ້ອງເນາະ. ເປັນເຮືອນເທົ່າໃດລະພີ່ນ້ອງເອີຍ ບໍ່ຊຽງກະດື່ມໄດ້ 6 ຄູນ 7 ຫຼືວ່າ 6 ຄູນ 8 ນີ້ແຫຼະພີ່ນ້ອງເອີຍ ປະມານນີ້ແຫຼະເນາະ. ເຮືອນເກົ້າເສົາເນາະ. ມີແຕ່ປອກໜໍ່ໄມ້ແທ້ນີ້ເຕັມຢູ່ນີ້ ໄປເບິ່ງກ່ອນ ເຮັດຢູ່ເຮັດກິນຫຍັງເດ້ເນາະ. ເອົາ ສາຍຟືນສາຍໄຟເນາະ ທາງນີ້ກໍຕໍ່ໄປເຮືອນທາງສາວເພັດພຸ້ນພີ່ນ້ອງເອີຍ ເຂົາເຈົ້າຕໍ່ໃສ່ນຳກັນ ແລ້ວກໍເສຍຄ່າໄຟຊ່ອຍກັນ. ໂອ້ຍເນາະ ເປັນຈັ່ງໃດອີກເນາະ ບໍ່ໄດ້ມາແຕ່ເຫິງແລ້ວ ຈົນວ່າຈຳຊື່ບໍ່ໄດ້. ສະບາຍດີເອີຍ. ສະບາຍດີ. ຊື່ແນວໃດກໍເຈົ້າລະ ເຮົາລືມເລີຍ. ຮະ? ຈຳເຮົາກໍບໍ່ໄດ້ອີກ ຕ່າງຄົນຕ່າງຈຳກັນບໍ່ໄດ້ລະບາດນີ້. ບໍ່ ອັນຊື່ເຈົ້ານະ ເຮົາລືມລະ ຊື່ຫຍັງເຈົ້າ? ບໍ່ຊຽງ. ບໍ່ແມ່ນ ເຮົານັ້ນຊື່ຊຽງຢູ່ແລ້ວ ຊື່ເຈົ້ານັ້ນຊື່ຫຍັງ? ຊື່ຊວງບໍ່? ໂດຍ ເອີ ຊວງນະເນາະ. ຕ້ອງຂໍໂທດຫຼາຍໆ ພີ່ນ້ອງ ຈຳຊື່ລາວບໍ່ໄດ້ ເພາະວ່າບໍ່ໄດ້ເຂົ້າມານານແຫຼະ. ມານ້ອງມາຍນ້ອງທາຍ. ເນາະ ເອົາ ໃສທັງສອງສາວໄປໃສກິນນີ້? ພາກັນເຮັດຫຍັງນະ? ປາດເນາະ ໂອ້ຍ ຜົມກໍມັດໄດ້ກວ່າລູກ ເຮັດຕຶກຊຶກຢູ່ແທ້ນີ້. ປາດໂທ້ ໂອ້ຍ ນີ້ຂອງແທ້ອີ່ຫຼີນີ້ເນາະ ເບິ່ງ ນີ້ແມ່ເສື້ອຜ້ານີ້ ໂອ້ໂທ້ ໜໍ່ໄມ້ກໍມີແຕ່ຍອດຂາວໆ ອັນນີ້. ໂອ້ ດີໆ ເນາະ ອັນນີ້ເອົາຕົ້ມ ເອົາກິນບໍ່ ຄືຊິເອົາໄປຂາຍອັນນີ້ນະ? ເອົາໄປຂາຍຢູ່ຕະຫຼາດເຊົ້າ. ຕະຫຼາດເຊົ້າຢູ່ ໂດຍ ຕອນແລກເຮົາເມືອໄປຂາຍໜໍ່ໄມ້ແລ້ວ. ຢູ່ຊາຍແດນຄືເກົ່າບໍ່? ໂດຍ ເມື່ອວານນີ້. ປ້າ ຊຸມເຈົ້າໄປຫາເອົາຢູ່ໃສນີ້ ຄືມັນຈັ່ງຍອດງາມໆແທ້ນີ້? ຂາຍຢູ່ນຳຫ້ວຍ. ຫ້ວຍພຸ້ນບໍ່? ແມ່ນ. ຫ້ວຍອັນນ່າ ລຸ່ມລົງເຮືອນນ້ອງຫຼານ້ອຍຫັ້ນບໍ່? ບໍ່ ຢູ່ລຸ່ມນັ້ນຄ່ະ ພຸ້ນ ຢູ່ລຸ່ມ ຢູ່ຕິດກັບນ້ຳເຊ. ຫຍັບລົງໄປພຸ້ນອີກ. ໂດຍ ແມ່ນ ນີ້ນ້ຳສຸດທາງເຂົ້າໄປນີ້ເດ້ ທີ່ເຮົາຢູ່ນັ້ນ. ເອີ ດຽວ ເບິ່ງເດີ ເອົາມາເຊັງດີໄມ້ກ່ອນ. ດຽວ ເຈົ້າຈັບສາຍນີ້ໃຫ້ຕຶງໆນະ. ໂອເຄ. ປ້າ ເນາະ ໂພດດີນີ້ ໃຫຍ່ແທ້ນີ້ ເບິ່ງຫາ. ໂອ້ຍ ເຮົາບໍ່ໄດ້ໄປຫາແລ້ວ ເມືອແຕ່ໄປຂາຍໜໍ່ໄມ້ຄືກັນ. ແຕ່ ອໍ ອັນນີ້ຂຸດເອົາເດ້ນີ້ເນາະ. ໂດຍ. ຂອງນ້ອງທາຍບໍ່ນີ້ລູກ? ໂດຍ ນ້ອງທາຍໄປຫາກັບແມ່ເຮົາ ເຮົາເມື່ອຍແລ້ວເຮົາ. ເຈົ້ານັ້ນເມື່ອຍແລ້ວ. ແຕ່ເມື່ອວານນີ້ໄປຢູ່ເຮືອນແມ່ຕູ້ເຮົາ ໄປເອົາຕົວຫວາຍ. ເອີ ມີແຕ່ໜໍ່ໄມ້ເຮົາເມັດ. ອັນນີ້ ອັນທີ່ວ່າມອງເຫັນນີ້ຂອງນ້ອງທາຍເບິດເລີຍບໍ່ນີ້? ຂອງແມ່ເຮົາແດ່. ກັບແມ່ນຳ. ໂດຍ ແມ່ເຮົາບໍ່ໄດ້ຫຼາຍ ຂ້ອຍໄດ້ມີແຕ່ຕົວບໍ່ໄດ້ຂາວ ນ້ອງທາຍເຂົາຂຸດ. ວ່ານີ້ຂຸດເອົາໄດ້ນີ້ເນາະ ນີ້ ໂດຍ ຂຸດເອົາສັບເອົານີ້. ມີແຕ່ຕົວຂຸດໆແຫຼະ. ໂອ້ ພີ່ນ້ອງເອີຍ ເບິ່ງ ໃຫຍ່ແຮງອີ່ຫຼີນີ້. ເດ້ ເຈາະລຽວຫັ້ນ ອະບັງນະ. ອໍ ເອົາ. ເອີ ຖົມເນາະ ເບິດນີ້ນີ້ເທົ່າໃດນີ້ ຄັນວ່າຂາຍນີ້? ຍັງບໍ່ຮູ້ຄືກັນ. ເອົາ ແລ້ວເຮົາຊິແບ່ງຂາຍນີ້ໄດ້ລູກ ເຮັດນີ້ໄດ້? ຂາຍໃສ່ຖົງບໍ່? ໃສ່ຖົງປະມານຖົງລະ 20 ພັນ ຢູ່ນີ້ມັນຫຼາຍແລ້ວ ເຂົາຂາຍມາ ບໍ່ມີຄົນຊື້. ເອີ ວ່າຖົງ 15 ກໍຂາຍ. ເອີ ຖົງ 15 ກໍຂາຍ. ໂດຍ. 2000 ຂາຍບໍ່? ບໍ່ແຫຼະ 2000. ໂອ້ ໂອ້ ກໍແຫບພີ່ນ້ອງ ມີແຕ່ແນວແພງເນາະ. ໂດຍ ວ່າເຂົາຂາຍກໍຄືກັນ ປະມານຊາວຍອດເຂົາຂາຍ 20 ພັນເຂົາຂາຍຢູ່ນັ້ນ ເຮົາໄປຂາຍແຕ່ມື້ວານ. ມື້ນີ້ເມືອແຕ່ຂາຍໜໍ່ໄມ້ແລ້ວ ໄປຫາຫວາຍແດ່ ຜັກລະ. ໂຕ ອັນນີ້ແຫຼະ ມື້ວານນີ້ບໍ່ໄດ້ຫຼາຍ ເຮົາໄດ້ໜໍ່ໄມ້ ມີແຕ່ໜໍ່ໄມ້ບົງເຮົາໄດ້. ໜໍ່ໄມ້ບົງນີ້ກໍແຊບ ແຕ່ວ່າໜໍ່ໄມ້ໄຜ່ນີ້ຄາວເນາະ. ໂດຍ. ທັງນ້ອງທາຍ ແລ້ວກໍນ້ອງມາຍເນາະ ໄປຊຸມື້ບໍ່ລູກ ໄປຫາໜໍ່ໄມ້? ໂດຍ ແຕ່ມື້ວານນີ້ກໍໄປຫາຢູ່ເຮືອນແມ່ຕູ້ ເຮົາໄປຫາ. ໄປຊຸມື້ບໍ່? ໂດຍ ວ່າບໍ່ໄດ້ໄປຂາຍຢູ່ນີ້ ສະແດງວ່າຂາຍແຖວບ້ານນີ້ ເຂົາຊື້ໂລ 10 ພັນ ເຂົາຊື້. ເອົາ ຖືກເນາະ. ໂດຍ ມັນບໍ່ມີເດ້ ໄປຫາໜໍ່ໄມ້ມັນຍາກ ເຂົາຕັດບໍ່ ນີ້ສ່ຳນີ້ເຂົາຕັດ. ເຂົາຕັດໝົດນີ້ ຂານີ້ເຂົາຕັດເດີ ຂານີ້ເຂົາຕັດໝົດ. ອັນນີ້ບໍ່? ແມ່ນ ຂາຍເຂົາໂລ. ຍອດດຽວນີ້ກໍແກງນີ້ກໍອີ່ມແລ້ວນີ້ ໃຫຍ່ແຮງນີ້ດິ. ໂພດດີໆນີ້ເນາະ. ເບິ່ງເອົາ ອັນນີ້ຊິເອົາໄປຕົ້ມບັດນີ້ເນາະ. ເອົາ ເທນ້ຳມາກ່ອນ ພໍດີໝໍ້ໜຶ່ງພໍດີເລີຍ. ເອີ ເນາະ ນຶກວ່າຕອນທີແລກເຂົ້າມາຄິດວ່າຢ້ານບໍ່ໄດ້ຢູ່ເຮືອນຊີ້ດອກ. ວ່າໝົດແລ້ວ ເຮົາຊັກເຂົ້າ ເຮົາວ່າເອົາແຫ້ງເຂົ້າ ຮຽບຮ້ອຍແລ້ວເນາະ. ໂດຍ ຍັງສົ່ງແຫ້ງເຂົ້າອີກ. ອໍ ສອງມື້ເຮົາໄປໄຮ່ເຮົາໄປຊັກເຂົ້າ ວ່າຫຼາຍຄົນເດ້. ມີສ່ຳນີ້ກໍເອົາໜ້ອຍ. ເອີເນາະ ອັນນີ້ມີແຕ່ໜໍ່ໄມ້ໄຜ່ເລີຍ ໜໍ່ໄມ້ບົງນີ້ບໍ່ມີອັນນີ້ເນາະ. ຮະ ໝຸ່ນຄັກອີ່ຫຼີນີ້ເນາະ ຈົນວ່າ ໂອ້ ເບິ່ງເສື້ອຜ້າເນາະ. ແປະດາວທຳໄດ້ ຊິຊັກນີ້ກໍພໍແຮງບາດນີ້ເນາະ ເພື່ອຊິຕົບນີ້. ແປະນະ. ອໍ ນີ້ແຫຼະສາຍລຸຍ. ແປະດາວ. ເອີ ເອົາ ຍັງບໍ່ໄດ້ກິນເຂົ້າຢູ່. ຍັງບໍ່ທັນໄດ້ກິນເຂົ້າກິນນ້ຳເລີຍ. ໂດຍ. ໂທ້ ເອົາ ເອົາໄປເນາະ ເອົາໄປຕົ້ມບາດນີ້ ໂຈມ. ເອີເນາະ ດີນີ້ເນາະ ຕົ້ມແລ້ວມື້ແລງບໍ່ໄປຂາຍ? ໂດຍ. ຫິວເຂົ້າຈົນເຂົ້າລົ້ມ. ມາໄປອັນນ່ະ ມາໃສ່ຕົວກັນກິນ. ເອີ ເອົາ ໄອ້ຕະຫຼອງອັນນັ້ນເປ. ໄອ້ຕະຫຼອງ. ເບິ່ງເດີ ໄປລວບເສັ້ນຜົມໄດ້. ເນາະ. ໃຊ້ ໃຊ້ບໍ່ໄດ້ໂຈມໃຊ່ບໍ່? ຈັກໜ້ອຍກ່ອນ. ຊູມເຂົ້າໄປອີກໄຟ. ເກັ່ງອີ່ຫຼີນີ້ເນາະ ຫາໜໍ່ໄມ້. ໂອ້ ບໍ່ ຍອດໃຫຍ່ກີ້ນີ້ປະມານຢູ່ສອງສາມຍອດເນາະ. ໂດຍ. ໃຫຍ່ແຮງ. ເຫັດປວກບໍ່ໄດ້ມີບໍ່? ບໍ່ມີ. ຍັງບໍ່ທັນອອກບໍ່ເຫັດປວກແຖວນີ້? ເອົາອີກອັນນັ້ນຖ່າຍໜຶ່ງ. ໃຜມາຫາ? ໝູ່ກັນ. ອ້າວ ເນາະ. ເຈີອັນໄທ ໝາກພິກໝາກເຂືອເດ້ ເປັນຈັ່ງໃດລະ? ບໍ່ໄດ້ອອກບໍ່? ບໍ່ໄດ້ເປັນໝາກເປັນນັ້ນບໍ່? ແຕ່ມື້ນັ້ນເຮົາຂາຍ. ເອົາ ຕົ້ມເນາະ. ເຈີກໍໄດ້. ເອົາຄືນ ຍັງໄດ້ແມ່ນ. ໃສອັນພໍ່ເຈົ້າໄປໃສຊະລະ? ພໍ່ຂ້ອຍໄປບັດເຊີນ. ໄປບັດເຊີນ? ໂດຍ ຢູ່ບ້ານສະກີ ສະກີໃຫຍ່. ອໍ ງານດອງຢູ່ຫັ້ນບໍ່ຈັກບໍ່? ຂວາມືຫັ້ນບໍ່? ໂດຍ. ເອົາ ຕົ້ມໃສ່ໝໍ້ ຝາມັນຢູ່ໃສ? ເອົາມາປິດໄວ້ ມັນຈັ່ງສຸກໄວ. ມື້ໜຶ່ງນີ້ຫາໄດ້ເທົ່າໃດນີ້ ໄດ້ເງິນນີ້? ຮະ? ໄດ້ເທົ່າໃດມື້ໜຶ່ງ? ບໍ່ຮູ້. ເອົ້າ ບໍ່ຮູ້. ມັນຕາມທາງເຈີດາວ. ມື້ໜຶ່ງນີ້ຫາເງິນນີ້ໄດ້ເທົ່າໃດ? ຫາໜໍ່ໄມ້ມາຂາຍນີ້. ວ່າໄດ້ທາງພັກ ວ່າໄປຫາຫວາຍໄດ້ແຕ່ 200,000. ມື້ໜຶ່ງບໍ່? ໂດຍ. ໂອ້ ຫາເງິນໄດ້ມື້ລະ 200,000 ພຸ້ນ. ຫຼາຍຄົນໄປຫາ ສີ່ຄົນ ທາງພໍ່ເຮົາ. ອໍ ນີ້ ລວມໄປເລີຍບໍ່? ໂດຍ. ອໍ ນຶກວ່າຄົນດຽວນະ. ຂາຍ ວ່າມີໝາກເຜັດກໍຂາຍຢູ່ ແຕ່ບໍ່ມີ. ຄົນດຽວນີ້ກໍເກັ່ງແລ້ວເນາະ. ບໍ່ ໄປຫາບໍ່ໄດ້ແລ້ວຄົນດຽວ ບໍ່ມີ. ແລະມື້ກໍໄດ້ ມື້ກໍບໍ່ໄດ້ ໄປຫາໜໍ່ໄມ້ນີ້ເດ້. ເລີກໂຈກະ. ໂອເຄ ເອົາ ຕໍ່ ນີ້ແຫຼະ ຈຸ່ມເຂົ້າໄປ ໃຊ້ຢູ່ປະມານ 2 ເຖິງ 3 ຊົ່ວໂມງເນາະ. ໂອ້ຍ ແດດແທ້ນີ້ ໄປ ເຂົ້າຮົ່ມກ່ອນເຮົາ ດຽວຈັ່ງມາສຸມ. ມັນແດດ ມັນແດດ ແດດແຮງ. ເນາະ ເຂົ້າມານີ້ຄືວ່າເຢັນແດ່ຈັກໜ້ອຍເນາະ. ໝາກມ່ວງເດ້ ບໍ່ໄດ້ມີໃຜຂຶ້ນໄປສັ່ນບໍ່? ມີ. ສັ່ນໝາກມ່ວງສຸກເປັນຫຍັງມາກິນນີ້ ກັບເຂົ້າຫາແຊບໄດ໋ຫາ ໝາກມ່ວງກະຊໍຫາ. ມີສະພາບໃຫ້ລະບ່າວໜໍ່ໄມ້ນີ້. ແມ່ນຫຍັງເກາະ? ສະພາບໃຫ້ລະບ່າວ. ເວົ້າ ເຈົ້າກໍເອົາໄວ້ຂາຍໂລດແລ້ວ. ບໍ່ເປັນຫຍັງເດີ ເຮົາຂາຍວ່າກິນແດ່ ມື້ກໍຫຼາຍແລ້ວເຮົາໄດ້. ມື້ວານນີ້ໄປຂາຍໜໍ່ໄມ້. ວ່າໄປອີກ ວານນີ້ໄປຫາແຂກ ມາຫາຫວາຍຢູ່ເຮືອນແມ່ຕູ້ເຮົາ ຢູ່ບ້ານຕາເຮືອ. ສະແດງວ່ານີ້ຫາຄ້າຂາຍຕະຫຼອດນະເນາະ. ໂດຍ ວ່າ ແຕ່ທິດນັ້ນແຫຼະ ເລີ່ມຕັ້ງແຕ່ໜໍ່ໄມ້ມານີ້ໄປຕະຫຼອດເລີຍ. ໂດຍ ຈະໝົດເຮົາຊັກເຂົ້ານັ້ນລະໄປຫາ ຍັງບໍ່ໄດ້ສົ່ງແຮງເຂົາ. ໂອ້ ຖ່າຍຢູ່. ອັນນີ້ໜໍ່ໄມ້ເປັນຂອງຝາກບໍ່ນີ້ນະ? ໂດຍ. ອໍ ພີ່ນ້ອງ ນານໆທີເຂົ້າມາຫາຢ້ຽມຢາມເພິ່ນ. ເອົ້າ ໂອ້ຍ ດົນແລ້ວບໍ່ໄດ້ເຫັນລະບ່າວເດ້. ເນາະ ໄປຫາໜໍ່ໄມ້ຢູ່ໃສວ່າດົນເລີຍນີ້ ຢາກໄປຫາໜໍ່ໄມ້ຊິພາໃຫ້ລະບ່າວກິນ. ໜໍ່ໄມ້ຊິເລີ່ມຊິອອກຫຼາຍແລ້ວ. ວ່າບໍ່ເຫັນລະບ່າວ. ເອົ້າ ສາ ບໍ່ຊຽງບໍ່ມີຫຍັງ ມີແຕ່ຂະໜົມ. ໂດຍ ເອົາດູວ່າ ເອີຍເນາະ ເປັນໄອ ຍັງບໍ່ທັນເຊົາຢູ່ ອາທິດປາຍແລ້ວ. ໃຫ້ລະບ່າວຫາຍໄວໆນີ້ເດີ. ແຕ່ວ່າມື້ນີ້ກໍເລີ່ມໄຄແດ່ຈັກໜ້ອຍ ສຽງອັນນັ້ນຄືຮູ້ແຫຼະ ສຽງຍັງແຫບຢູ່. ໂດຍໆ ດຽວ ດົນແລ້ວບໍ່ໄດ້ເຫັນລະບ່າວ. ຄິ້ວຫາຍໄປໃສ? ຄິ້ວມັນຄືເປັນແນວນີ້ ບໍ່ ຄືໄປຂ້າງດຽວກໍໄດ້ ຄິ້ວນີ້ເປັນຫຍັງ? ບໍ່ຢາກເຮັດ. ແບບໃດກໍ ຕົກແຕ່ງບໍ່? ໂດຍ. ໂອ້ຍ ເນາະ ຄັນຊິເວົ້າກໍໄວລຸ້ນກໍແມ່ນເນາະ. ອັນນີ້ຍັງທຳມະດາຢູ່ ແຕ່ບໍ່ຊຽງຍັງເປັນໄວລຸ້ນນີ້ ເອົາຈົນຂຶ້ນໝົດພີ້. ເບິ່ງເຮົາ. ແຕ່ວ່າມັນຄືສຽວໄປແນວນັ້ນນະ ເອົາກັນໄກບໍ່ເຮັດນີ້ນະ? ໂດຍ. ຕ້ອງເອົາອັນນັ້ນພຸ້ນ ອີຫຍັງກໍເຂົາຮ້ອງນະ ຫ້ມັນຈີດໆ ອັນນັ້ນ ມັນຈັ່ງເປັນເສັ້ນອັນນັ້ນ. ມັນບໍ່ມີ. ນີ້ເອົາຫຍັງເຮັດອັນນີ້ນະ? ຢູ່ຮ້ານນັ້ນ. ເປັນໄກ່ບໍ່? ເປັນໄກ່ບໍ່ປານ? ໂອ້ຍ ໄວລຸ້ນ ໄວລຸ້ນ ພີ່ນ້ອງເອີຍ. ໃຄຢູ່ດອກ ເປັນໄວລຸ້ນກໍຂະຫຍັນທຳມາຫາກິນ ແຕ່ໃດມາ. ຄັນວ່າເປັນແບບຊີ້ ບໍ່ເຮັດວຽກເຮັດງານ ຫາຢູ່ຫາກິນນີ້ ໂອ້ຍ ບໍ່ຊຽງບໍ່ເອົານຳໃດເນາະ. ອັນນີ້ບໍ່ເປັນຫຍັງ ອັນນີ້ທຳມະຊາດຂອງໄວລຸ້ນ. ບໍ່. ເຮັດແຕ່ເຫິງນະບໍ່ນີ້ນະ? ໂດຍ. ບໍ່ປົ່ງແລ້ວບາດນີ້. ຍັງບໍ່ຮູ້ຄືກັນ. ຮະ? ບໍ່ຮູ້. ບໍ່ປົ່ງແລ້ວບາດນີ້ເນາະ. ທາງອັນນ້ອງທາຍກໍຊຸດໄປຊີ້ໜ້ອຍໜຶ່ງເນາະ ບາດໜຶ່ງ. ເອົາ ຫັ້ນແຫຼະ ຈັ່ງວ່າກັນພີ່ນ້ອງ. ແລ້ວເອົາເມືອມື້ໜ້າບອກເດີ ຂ້ອຍຊິໄປຫາໃຫ້ໜໍ່ໄມ້. ຟັງເບິ່ງ ເພາະວ່າມື້ອື່ນບໍ່ຈັກ ແຕ່ວ່າຫາກບໍ່ເປັນຫຍັງກໍໄດ້ ເອົາໄວ້ຮອບໜ້າຮອບໃນກ່ອນກໍໄດ້. ຈະວ່າມື້ອື່ນອາດຈະໄດ້ເດີນທາງບໍ່ຈັກ ເບິ່ງກ່ອນ. ແລ້ວວ່າເດີນທາງມື້ອື່ນປອດໄພດີເດີ. ມື້ອື່ນວັນທິດເຮົາບໍ່ໄດ້ໄປຫາໜໍ່ໄມ້. ວ່າມື້ວັນຄານນີ້ວ່າໄປສົ່ງແຮງເຂົາອີກ. ບໍ່ເປັນຫຍັງ ບໍ່ເປັນຫຍັງ ນ້າບ່າວກໍບໍ່ໄດ້ເຂົ້າມາແຕ່ເຫິງນະ. ແມ່ນລາວເຂົ້າມາມື້ນັ້ນກໍບໍ່ເຫັນ ເພາະທີມງານກໍເຂົ້າມາຫຼາຍຄົນຢູ່ ແຕ່ບໍ່ຄ່ອຍເຫັນເຂົາເຈົ້າ ກໍເລີຍບໍ່ໄດ້ຄ່ອຍເຂົ້າມາ. ມື້ນັ້ນນະ ໄປຊັກເຂົ້າ. ເຈົ້າໄປຊັກເຂົ້າບໍ່? ແມ່ນ ເອົາແຮງເຂົາ. ວານນີ້ຍັງສົ່ງແຮງເຂົາອີກ. ສົ່ງເຮືອນເຮົາໄປສົ່ງແຮງ. ດຽວເຮັດວຽກເຮັດງານເນາະ ຈັກໜ້ອຍກໍເສຍຫຍ້າໃຫ້ອີກ. ເຮົາປະມານໄດ້ທິດໜຶ່ງແລ້ວ ແລ້ວໃຫ້ເຮົາ. ຮຽບຮ້ອຍເບິດແລ້ວບໍ່ບັດນີ້? ໂດຍ. ຊັກເຂົ້າໄຮ່. ໂດຍ ປະມານສອງມື້ ປະມານ 11 ຄົນ. ເດ້ ນັ່ງໃກ້ໆກັນເດ້ ນັ່ງຕິດໆກັນຢູ່ຫາ. ເນາະ ໂອເຄ ເອົາ ພີ່ນ້ອງ ເບິ່ງເດີ. ທາງອັນນີ້ກໍທາງພີ່ນ້ອງເພິ່ນຖາມມາຫຼາຍຢູ່ພີ່ນ້ອງ ທາງນ້ອງນ້ຳ ກໍບໍ່ຮູ້ວ່ານ້ອງນ້ຳໄປໃສເນາະ ເພິ່ນຢາກເຫັນໃນຄລິບນະພີ່ນ້ອງ ຫ່າງເຫີນນານແລ້ວວ່າຊັ້ນເນາະ. ເອົາ ດີແລ້ວພີ່ນ້ອງ ສ່ວນຫຼາຍກໍເອົາ ຫາໄດ້ກໍເອົາໄປຫ້ອຍຂາຍຢູ່ພຸ້ນບໍ່? ໂດຍ ບໍ່ໄດ້ໄປຂາຍ ມື້ບໍ່ໄດ້ໄປຂາຍຢູ່ໃນແສນ ວ່າຂາຍແຖວບ້ານນີ້. ຄົນບໍ່ໄດ້ຊື້ ມື້ນັ້ນເຮົາໄປຂາຍ ບໍ່ໄດ້ຖາມຊ້ຳ ບໍ່ມີຄົນວ່າຫຼາຍທີ່ຄົນຂາຍໜໍ່ໄມ້. ໜໍ່ໄມ້ກຳລັງເລີ່ມອອກເນາະ. ໂດຍ ມີແຕ່ຂາຍຢູ່ຊາຍແດນນັ້ນແຫຼະ. ຄັນວ່າຂາຍຢູ່ໃນນີ້ ເຂົາເຈົ້າຊື້ເປັນໂລເທົ່າໃດເກາະ ເຈົ້າວ່າກິນນີ້? ໂລ 10 ພັນ. ໂລ 10 ພັນ. ໂດຍ ວ່າໜໍ່ໄມ້ມັນ ຄົນໄປຫາຫຼາຍ ມັນບໍ່ມີ ຕ້ອງຂຸດແຫຼະຊິໄດ້. ແຕ່ກໍຖ້າໄປຂາຍຢູ່ຊາຍແດນພຸ້ນ ບັດໄດ້ລາຄາດີຢູ່ຈັກໜ້ອຍເນາະ. ໂດຍ ວ່າມື້ເຂົາຖົງ 15 ວ່າຖົງ 20 ຖົງ 10 ພັນເຂົາໃຫ້. ວ່າຢາກຂາຍຄືກັນເດ້ ວ່າທາງໜໍ່ໄມ້ມັນບໍ່ໄດ້ຫຼາຍ ເຂົາຂາຍຢູ່ນັ້ນ ເຂົາຊື້. ເນາະ ເດັກນ້ອຍເນາະ ມາແຕ່ໃສຄືຫຼາຍແທ້ເຊີນ ຍ້ອມຫົວດຳຫົວແດງລະບາດນີ້. ໂອ້ຍ ເຮັດໄປລະບາດ ຈັກໜ້ອຍມັນກໍກັດຜົມ ຜົມຂາດລະຈັກໜ້ອຍຮະ. ເສຍເດ້ນີ້ ຜົມຂາດໄດ້ວ່າຊັ້ນນະ. ໄດ້ຫຍັງເຮັດກິນນະ? ບໍ່ມີອາຫານກິນ. ອ້າວ ເນາະ ບາດນີ້ ຍັງບໍ່ໄດ້ ວ່າຊິ ມື້ວານນີ້ພໍໄປຫາກົບກິນກົບມື້ວານນີ້. ນີ້ບໍ່ມີແລ້ວ. ຄັນວ່າຝົນຟ້າຝົນຕົກກໍໄປກ້ານຢູ່ບໍ່ ຊຸມເຈົ້າກໍແຕ່ເກົ່າ? ໄປກ້ານຢູ່ໜອງເຮົາ. ໄປຢູ່ບໍ່? ໂດຍ ບໍ່ເຄີຍໄປ ໄປກ້ານກົບ ເຮົາໄປຫາ ມື້ບໍ່ໄດ້ໄປຫາວ່າໄປທ່ຽວກົບຄືກັນ ແຕ່ມັນບໍ່ໄດ້ເລີຍໄປຫາ ເຮົາບໍ່ຮູ້ວ່າໄປສອນຄືກັນ. ໄປສອນຫາກ້ານເນາະ ຫາກ້ານ ໂດຍ ຢູ່ກ້ານກິນ. ເອົາ ຟັງເບິ່ງ ມື້ນີ້ຝົນຕົກລົງມາກໍໄປກ້ານເນາະ. ໂດຍ ຈັກໜ້ອຍກໍໄປຫາຜັກອີກ ແມ່ເຮົາວ່າເຮົາກໍເຝົ້າຢູ່ນີ້ແຫຼະ. ໂອ້ ຕົ້ມໜໍ່ໄມ້ເຮົາ. ຜັກອັນນ່າ ຜັກກູດອອກແລ້ວບໍ່ ສາວຍາມນີ້ກະ? ອອກແລ້ວ. ຫັ້ນເນາະ ກໍພໍໄດ້ເດ້ສະເນາະ ຜັກກູດມາຂາຍ. ໂດຍ. ຜັກທຳມະຊາດ. ແລ້ວໄປຂ້າ ໄປຫາຂີງແດ່. ຫາຂີງ? ແມ່ນ. ມີບໍ່ຂີງກະ? ມີ. ຂີງປ່າເຮົານີ້ບໍ່? ໂດຍ. ແຕ່ມື້ວານນີ້ໄປຂ້າຢູ່ ໄປຫາຢູ່ເຮືອນແມ່ຕູ້ເຮົາ ໄປຫາກັບແມ່ເຮົາ ວ່າພໍ່ຂ້ອຍຢູ່ເຮືອນນີ້ ໄປຫາຫວາຍ. ເຮົາໄປຫາຢູ່ນັ້ນແຫຼະ ຢູ່ເຮືອນແມ່ຕູ້ເຮົານັ້ນ. ລອງຢືນເບິ່ງຢູ່ຫະ ຈະວ່າພຽງກັນແລ້ວບໍ່ຈັກບໍ່? ບໍ່ພຽງຫົວແລ້ວບໍ່ຈັກ. ເອົາເນາະ ນ້ອງອັນເຈົ້ານັ້ນເທົ່າໃດເກາະ? 15. 15 ປີແລ້ວເດ້ເນາະ. ໂດຍ. ທາງນີ້ຍັງ 12 ຢູ່ເນາະ. ໂອ້ ແມ່ນຫຍັງ ໂອ້ຍ ຕົກໃຈໝົດ. 15 ກັບ 12 ເນາະ ແປັບດຽວພີ່ນ້ອງເອີຍ ວັນເວລານີ້ ຖືວ່າປີປາຍແລ້ວເນາະ. ໂດຍ. ເຮືອນຢູ່ນີ້ກໍຮອດຄົບແລ້ວປີເນາະ. ໂດຍ. ມື້ນີ້ກໍແມ່ນແຫຼະ ຮອດແລ້ວພີ່ນ້ອງເອີຍ ປີປາຍແລ້ວ ຕິດຕາມມາເນາະ. ເອົາ ຫັ້ນແຫຼະ ມາກໍມາຢ້ຽມມາຢາມຫັ້ນແຫຼະ ທັງໃຫ້ທັງປ້າລຸງເນາະ ກໍຍັງຂະຫຍັນພີ່ນ້ອງ ຂໍຊື່ນຊົມ ຍັງຄືເກົ່າ ທາງນ້ອງໆເພິ່ນກໍ ຄັນບໍ່ໄປກໍບໍ່ໄດ້ເນາະ. ໂດຍ ຕ້ອງໄປວ່າ ຕ້ອງໄປ ໄປ ບໍ່ມີເງິນວ່າຊິ ຄວາມໝາຍວ່າຊິຊື້ເຂົ້າກິນນັ້ນແຫຼະ. ຊື້ຢູ່ຊື້ກິນ ອາຫານການກິນຫັ້ນແຫຼະເນາະ ໄດ້ເງິນມາກະ ວ່າຢູ່ເຮືອນມັນບໍ່ມີ ວ່າຊິເຂົ້າກິນກໍບໍ່ມີ ຕ້ອງໄປຫານັ້ນແຫຼະ ຊິໄດ້ ວ່າຊິມີເຂົ້າຊິມີຫຍັງກໍຕ້ອງໄປຫາ. ບໍ່ໄດ້ໄປຫາ ວ່າຢູ່ເຮືອນມັນບໍ່ມີ. ວ່າມື້ໜຶ່ງກໍຢູ່ເຮືອນ ສອງມື້ສາມມື້ກໍໄປຫາຂອງຂາຍ ວ່າມື້ວັນທິດມື້ອື່ນລະຢູ່ເຮືອນກ່ອນ. ວ່າມື້ວັນຈັນນີ້ກໍໄປສົ່ງແຮງເຂົາອີກ. ມື້ອື່ນວັນອາທິດເນາະ ວັນຢຸດແລ້ວມື້ອື່ນເນາະ. ໂດຍ. ເອົາ ຕາມນັ້ນແຫຼະຊະນ້ອງເດີ ພາກັນຫາກິນເຂົ້າກິນນ້ຳເນາະ. ໂດຍ. ຫາກິນເຂົ້າກິນນ້ຳພີ່ນ້ອງ ບໍ່ຊຽງກັນ ຍັງບໍ່ທັນໄດ້ກິນຢູ່ ວ່າແຕ່ວ່າກິນນະ ກິນກໍບໍ່ແຊບ ມັນປ່ວຍຊ່ວງນີ້ກໍໄອ ໄອແຮງ ໄອ ຫາກະເຊົານອນກາງຄືນກໍຈົນວ່າປວດເບິດກ້າມຄໍນີ້ໄອ. ເອົາໆ ແຫຼະພີ່ນ້ອງ ບໍ່ໄດ້ມາແຕ່ເຫິງເລີຍເນາະ ທັງນ້ອງເພິ່ນກະ ບັກມະເຂືອເຮົາໝົດ ເຮົາເອົາໄປ ເອົາໄປຂາຍແລ້ວ. ມີບໍ່? ມີ ມັນຄົບແລ້ວວ່າ ຂອງເຮົາປູກຫຼາຍ. ອັນບໍ່ຊຽງເອົານຳເຈົ້າມາປູກນະ ເຫຼືອຢູ່ກົກດຽວຕິດ ກຳລັງເລີ່ມໃຫຍ່ນີ້ ປະມານ ຢາກເອົາ ຊ່ຳ ຂ້ອຍຊິເອົາໃຫ້ເບິ່ງ ເຂົາຫຼາຍອີ່ຫຼີວ່າ ຊ່ຳເທົ່ານັ້ນແຫຼະ. ແລ້ວມັນວ່າເຄືອລະ ແຕ່ວ່າມັນຕິດງ່າຍເດ້ເນາະ ມະເຂືອເຈົ້ານີ້ ເມື່ອປູກໜຶ່ງເລີ່ມຈໍແລ້ວຊິເປັນໝາກເດ້ ນ້ອຍໆໜຶ່ງກະ ແຕ່ວ່າຊິໄດ້ກິນແລ້ວ. ງາມຢູ່ໃດ໋. ເຮົາວ່າທາງພີ່ນ້ອງທາງວ່າໄທບ້ານນີ້ໄປຂໍກິນ ວ່າຢູ່ເຮືອນເຮົາປູກຫຼາຍເດ້ ວ່າເຂົາບໍ່ມີວ່າຊິປູກ. ວ່າມີຢູ່ນຳຫ້ວຍກໍມີຄືກັນ ວ່າມັນໄກໂພດ ເຂົາບໍ່ເມື່ອຍໄປເອົາວ່າ. ເອົ້າ ມັນຄືບໍ່ເອົາໄປຕົ້ມໃສ່ໂຕໃຫຍ່ນະ? ຕົວນັ້ນເຮົາຂາຍຢູ່ນັ້ນ ເຂົາບໍ່ໄດ້ຂາຍ. ອໍ ຊິເອົາແຍກໄວ້. ໂດຍ. ເອົາໄວ້ແກງເນາະ. ໂດຍ. ມັນຫຼາຍຢູ່ ໂຕນີ້ກໍຫຼາຍ ນີ້ກໍແມ່ເຮົາໄດ້ໂຕນີ້. ເບິ່ງ. ໂອ້ໂທ້ ໂພດອີ່ຫຼີນີ້. ນີ້ມີແຕ່ໂຕບໍ່ໄດ້ຂາວ. ເລືອກເອົາໂຕທີ່ມັນຂາວໄປຂາຍເນາະ. ນີ້ເຂົາ ນີ້ກອງແຕ່ມື້ວານກໍເຫັນ. ໂອ້ຍ ບໍ່ໄດ້ຫຼາຍ ມາປອກແລ້ວເຮັດ ແກງກໍໄດ້ຢູ່ ນີ້ກໍແກງເຮັດໜໍ່ໄມ້ສົ້ມ. ນີ້ກໍໄດ້ ຂອງຊ່ຳນີ້ 20,000 ກໍຂາຍ ໄດ້ 20,000 ຊ່ຳນັ້ນ. ເນາະ ແລະເອົາໄວ້ແກງເນາະ. ໂດຍ. ແກງເຮັດຢູ່ໃຫ້ກິນ. ໂອ້ ສຸດຍອດເລີຍ ໝຸ່ນນ້ຳຂີ້ຕົມເລີຍວ່າ ເຈົ້າເຮັດໄປຫາແຕ່ເກົ່ານະ. ປາ ໂອ້ ດີໆ ນີ້ເນາະ. ເອົາ ໂອເຄເດີສາເດີ ຫັ້ນແຫຼະ ດຽວບໍ່ຊຽງໄປວຽກຕໍ່ອີກກ່ອນ. ໂດຍ. ເອົາໄວ້ໂອກາດຮອບໜ້າຮອບໃນພຸ້ນລະ ຈັ່ງຊິມາຢ້ຽມຢາມຖາມຂ່າວ ນານໆທີມາຢ້ຽມຢາມເນາະ. ໂດຍ. ຂອບໃຈເດີ ເອົາ ພີ່ນ້ອງເນາະ ທາງຜູ້ໃຫຍ່ໃຈດີໝົດທຸກຄູ່ທຸກຄົນ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈທາງເບົາຊຽງນີ້ເດີ ໃຫ້ຢູ່ດີມີແຮງເດີ. ນັ້ນແຫຼະພີ່ນ້ອງເອີຍເນາະ. ໄປ ບາດນີ້ດຽວ ນີ້ເຮົາຝາກໃຫ້ລາວກິນມື້ອື່ນ. ໂທ້ ຊ່ຳຊິຕົ້ມບາດນີ້ເນາະ. ມີແຕ່ຊະບານີໃຫ້ຝາກໃຫ້ລາວກິນ. ເບິ່ງພີ່ນ້ອງ ມີແຕ່ຍອດຂາວໆ ເຮັດນີ້ແຫຼະນີ້ ບໍ່ຊຽງກໍບໍ່ມີຫຍັງມາໃຫ້ຊ້ຳ ມີແຕ່ຂະໜົມຫະ. ບໍ່ມີຫຍັງດອກ ເຮົາກໍຄືກັນເດ້ ບໍ່ມີຫຍັງຊິຝາກໃຫ້ລາວ ມີແຕ່ໜໍ່ໄມ້ນັ້ນແຫຼະ. ເອົາ ຂອບໃຈຫຼາຍໆຊະເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ. ດຽວພຸ້ນແຫຼະ ຮອບໜ້າຮອບໃນເນາະ ດຽວຊື້ຫຍັງມາຝາກ. ມື້ນີ້ຢ້ານຊຸມເຈົ້າບໍ່ຢູ່ແດ່ ກໍເລີຍບໍ່ໄດ້ອັນນີ້ມາ ເພາະວ່າມື້ນັ້ນກໍບໍ່ຢູ່ ກໍເລີຍບໍ່ໄດ້ເຂົ້າມາ. ເອົາ ໂອເຄເນາະ ໄປຫາກິນເຂົ້າກິນນ້ຳເນາະ. ເປັນຈັ່ງໃດພີ່ນ້ອງເອີຍ? ກິນເຂົ້າກ່ອນລະເບົາ. ອາຫານກິນ ເອົາ ພາກັນກິນໂລດຊຸມເຈົ້າ. ເອົາລະເດີ ມາສ່ອງເບິ່ງສວນໝາກພິກໝາກເຂືອເຈົ້າຈັກໜ່ອຍກ່ອນ. ໂອ້ຍ ມາໄດ້ທາງນັ້ນເນາະ. ມາແຕ່ງານດອງບໍ່ອ້າຍ? ຊ່ວງນີ້ກໍມີແຕ່ງານດອງຊ້ຳເນາະ. ແມ່ນ ທຸກທີ. ຄັນວ່າງານດອງຫຼາຍກໍບໍ່ດີ ແລະກະເປົາເຮົານີ້ແຫຼະມັນໃໝ່ເນາະ. ແມ່ນ ເຮົາຕ້ອງໃສ່ຊອງ ມີແຕ່ແບບຫາໃສ່ບັດ ໃສ່ຊອງບັດເຊີນ. ດົນເຕີບແລ້ວບໍ່ເຫັນບ່າວຊຽງເຂົ້າມາເນາະ. ເຫັນຢູ່ ເຈົ້າຂີ່ລົດຜ່ານເຮົາເລື້ອຍຢູ່ ແຕ່ວ່າເຮົາເຂົ້າມາ ວານມື້ກ່ອນຍັງເຂົ້າມາ ທາງນ້ອງເພິ່ນບໍ່ຢູ່ ເຮົາກໍອອກໄປ. ແຕ່ວ່າຄືວ່າແຫຼະ ນານໆທີມາຢ້ຽມຢາມ. ອັນນີ້ກໍທາງພະລຸງ ທາງພີ່ນ້ອງ FC ເພິ່ນຢາກເບິ່ງ ຢາກຮັບ ຢາກຊົມ ບໍ່ໄດ້ມາແຕ່ເຫິງແລ້ວວ່າຊັ້ນ. ເອົາ ຫັ້ນແຫຼະ ກັບກ່ອນເດີອ້າຍເດີ. ກັບກ່ອນ ກັບກ່ອນ. ໝາກມ່ວງນີ້ຂຶ້ນໄປຊັ້ນນີ້ ໝາກມ່ວງສຸກນີ້ຄັກຢູ່ດອກ. ໄປ ຫັ້ນແຫຼະພີ່ນ້ອງເອີຍ ເດີນທາງກ່ອນບາດນີ້. ມາກັບສະພາບອາກາດກໍບໍ່ສະບາຍແດ່ ແຕ່ວ່າທາງນ້ອງເພິ່ນກໍເອົາອັນໜໍ່ໄມ້ມາຝາກນີ້ແຫຼະພີ່ນ້ອງ ຖົງໜຶ່ງເນາະ. ໜໍ່ໄມ້ເມື່ອຕົ້ມແລ້ວບາດນີ້ພີ່ນ້ອງ ຕົ້ມຈ້ຳແຈ່ວ ໜຶ້ງເຂົ້າໜຽວຮ້ອນໆແລ້ວບາດນີ້ເນາະ. ໄປເນາະ ດຽວຈັ່ງໃດກໍດຽວຈັ່ງມາຢ້ຽມຢາມຖາມຂ່າວທາງນ້ອງເພິ່ນເນາະ ຂະຫຍັນຫາຢູ່ຫາກິນຂອງຄ້າຂອງຂາຍຄືເກົ່າຄືເດີມເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ລ່ຳໆລວຍໆນຳກັນເບິດສູ່ຄູ່ສູ່ຄົນ. ສະບາຍດີ.